ມື້ນີ້ຈະພາທຸກຄົນມາເຮັດຂະໜົມກ້ວຍ. ໃຜທີ່ມີກ້ວຍທີ່ສຸກງອມໆ ເປືອກດຳໆ ຢ່າຟ້າວເອົາໄປຖິ້ມເດີ້. ມາເບິ່ງຄລິບນີ້ຂອງແມ່ເຈມ, ເຈມເອົາໄປເຮັດຕາມ ເຮັດກິນເຮັດຂາຍໄດ້ເລີຍ. ອັນດັບແລກແມ່ນເຮົາຈະນຳເອົາກ້ວຍນະມາປອກເປືອກ ແລະກໍນຳເອົາກ້ວຍທີ່ເຮົາປອກເປືອກນະມາບົດໝຸ່ນໆ ໃຫ້ໄດ້ເນື້ອແບບນີ້. ຫຼັງຈາກນັ້ນເຮົາກໍມາເຮັດນ້ຳເຊື່ອມ, ເອົາກະທິໄປເອາະໃສ່ກັບນ້ຳຕານ ແລ້ວກໍຕັດເກືອໜ້ອຍໜຶ່ງ. ນຳເອົາແປ້ງທີ່ເຮົາກຽມໄວ້ມາປະສົມເຂົ້າກັນ. ຫຼັງຈາກນັ້ນເຮົາກໍຈະໃສ່ນ້ຳເຊື່ອມທີ່ເຮົາເຊື່ອມປະໄວ້ ຄົນໆ ໃຫ້ນ້ຳເຊື່ອມກັບແປ້ງເປັນເນື້ອດຽວກັນແບບນີ້. ຫຼັງຈາກນັ້ນເຮົາກໍນຳເອົາກ້ວຍທີ່ເຮົາບົດໄວ້ມາລົງໃສ່ກັບແປ້ງ ແລ້ວກໍຄົນໃຫ້ມັນເປັນປະມານນີ້ທຸກຄົນ ໃຫ້ເຂົ້າກັນດີໆເດີ້. ຫຼັງຈາກນັ້ນເຮົາກໍເອົາມາຢອດໃສ່ພິມ ຫຼືຜູ້ໃດທີ່ບໍ່ມີພິມ ມີຖາດ ສາມາດທີ່ວ່າທົນຄວາມຮ້ອນໄດ້ ກໍເອົາມາໜຶ້ງໄດ້ເດີ້. ເອົາໄປໜຶ້ງດ້ວຍໄຟກາງຫາໄຟແຮງເດີ້ ປະມານຢູ່ 20 ຫາ 30 ນາທີ ຫຼືຜູ້ໃດທີ່ວ່າຢາກໜຶ້ງນະດົນກວ່ານັ້ນກໍໄດ້ ເພາະໝາກກ້ວຍນະ ຖ້າໜຶ້ງດົນເທົ່າໃດນະ ຈະເຮັດໃຫ້ໝາກກ້ວຍນະສີງາມເທົ່ານັ້ນ.